ະບາຍດີເນາະທຸກຄົນ ທັກທາຍສະບາຍດີ. ມື້ນີ້ກະມີຫຼາຍຄົນທີ່ຖາມກັນເຂົ້າມາເນາະວ່າ ນ້ອງອຽງເປັນແນວໃດ ບໍ່ສະບາຍ ໄຄລະບໍ່ ເຊົາລະບໍ່ເນາະ. ນ້ອງອຽງກະຊິມາຕອບໃຫ້ມື້ນີ້ ກະໜຶ້ງເຂົ້າໄປນຳ ແລ້ວກະມາອັດຄລິບໄປນຳທຸກຄົນ ຄວັນໄພແດ່ໜ້ອຍໜຶ່ງເນາະ. ອັນນີ້ຄືຜົນກວດນ້ອງອຽງເນາະທຸກຄົນເນາະ ກະອັກເສບຫຼາຍຢູ່ ກະມີຖົງນ້ຳທາງນອກມົດລູກແດ່ 1 ເຊັນເນາະທຸກຄົນ ແລ້ວກະອັນມົດລູກກະບວມອັກເສບນະ ແລ້ວກໍລຳໄສ້ກະຍັງອັກເສບຢູ່ເນາະທຸກຄົນເນາະ. ກະເພິ່ນກະໃຫ້ນ້ອງອຽງກິນຢາ ແຕ່ວ່າເລືອດອີ່ຫຍັງໜ້າຈະປົກກະຕິທຸກຄົນ ເພາະວ່າເພິ່ນບໍ່ໄດ້ເວົ້າຫຍັງເນາະ ກວດເລືອດກວດຫຍັງກະຄືຊິປົກກະຕິ. ແລ້ວກະມື້ນີ້ກໍເລີຍໄປຕໍ່ຢາຕື່ມອີກເນາະທຸກຄົນເນາະ ໄປຕໍ່ຢາຕື່ມອີກເນາະ. ມື້ໜຶ່ງນ້ອງອຽງກໍຊິກິນປະມານນີ້ແຫຼະທຸກຄົນ ກິນປະມານນີ້ແຫຼະ ຫຼາຍແຮງ. ອັນນີ້ຄືເງິນລ້ານໜຶ່ງເນາະ ທີ່ນ້ອງອຽງໄປຊື້ຢາ ລ້ານກີບຫັ້ນແຫຼະເນາະ ກະຫຼາຍສົມຄວນທຸກຄົນ ກະເພື່ອຊິຫາໄດ້ເນາະທຸກຄົນເນາະ. ນ້ອງອຽງກະເກືອບຕໍ່ບໍ່ທັນພຸ້ນແຫຼະ ເກືອບຫາເງິນບໍ່ທັນນະ ເພາະວ່າລ້ານໜຶ່ງກໍຊິໄດ້ກິນຢູ່ອັນ 6 ມື້ທຸກຄົນເນາະ ລ້ານໜຶ່ງ 6 ມື້ນີ້ແຫຼະ. ກະມີຄົນຖາມມາຫຼາຍເນາະ ນ້ອງອຽງກະແທບຊິແບບໂຮມໃສ່ແຕ່ຢາກິນນີ້ແຫຼະທຸກຄົນ ຖ້າບໍ່ໄດ້ກິນຢານ້ອງອຽງກະເຈັບເນາະທຸກຄົນເນາະ. ກະເລີຍໄດ້ມາ ໄດ້ເງິນມາກະໄປຊື້ຢາກິນນີ້ແຫຼະເນາະ. ກະມີຄົນຖາມມາຫຼາຍວ່ານ້ອງອຽງເປັນແນວໃດ ແລ້ວກະນ້ອງອຽງກະເລີຍເອົາຜົນກວດມາໃຫ້ທຸກຄົນໄດ້ເບິ່ງນຳເນາະ. ອັນ ເພາະວ່າຫຍັງ ບາງເທື່ອແບບນ້ອງອຽງເວົ້າໄປ ກະແບບທຸກຄົນອາດຊິບໍ່ເຊື່ອວ່ານ້ອງອຽງເປັນແທ້ເນາະ ກະບາງເທື່ອກໍຫາວ່ານ້ອງອຽງນີ້ແບບຕົວະໃຫ້ທຸກຄົນແບບອີດູຕົນແຫຼະ ຝາກເງິນຝາກອີ່ຫຍັງໃຫ້ເນາະ. ບໍ່ ນ້ອງອຽງບໍ່ຈຳເປັນແບບນັ້ນເດີເນາະ ນ້ອງອຽງກະ ຄັນວ່າມີນ້ອງອຽງກະວ່າມີ ຄັນວ່າດີນ້ອງອຽງກະວ່າດີ ຄັນວ່າເຊົານ້ອງອຽງກະວ່າເຊົາ. ອັນນີ້ໃຜຊິຢາກເປັນເນາະທຸກຄົນເນາະ ເຮົາກະແຮງທຸກແຮງຍາກເນາະ ກະບໍ່ຢາກມານັ່ງຢູ່ແບບນີ້ ກະຢາກໄປຫາເຮັດວຽກເຮັດງານທຳເນາະທຸກຄົນ. ນ້ອງອຽງກະຢາກດີຢາກເຊົາ ກະບາງເທື່ອໄປຕໍ່ຢາ ກະບາງເທື່ອກະບໍ່ທ່ວງບໍ່ທັນ ກະບາງເທື່ອກະຂາດຢາທຸກຄົນ ເປັນມື້ໜຶ່ງສອງມື້ສາມມື້ ກະໄດ້ໄປຫາກູ້ຫາຢືມໝູ່ເນາະທຸກຄົນ. ອັນນີ້ນ້ອງອຽງກະຢາກມາເວົ້າ ແລະກະສຳລັບ FC ທີ່ເປັນຫ່ວງນ້ອງອຽງຫັ້ນນະເນາະ ພີ່ໆທຸກຄົນ ແບບເປັນຫ່ວງລະຖາມໄຖ່ເນາະ ຖາມໄຖ່ ສົ່ງຂ່າວມາຫານ້ອງອຽງ ມາເປັນກຳລັງໃຈໃຫ້ນ້ອງອຽງ ຝາກອີ່ຫຍັງມາ ທີ່ມາຊັບພອດນ້ອງອຽງ ກະໃຫ້ນ້ອງອຽງໄປຕໍ່ຢາຕໍ່ຫຍັງ ກະຂອບໃຈຫຼາຍໆ ທີ່ມາຕໍ່ຊີວິດນ້ອງອຽງຫັ້ນແຫຼະເນາະທຸກຄົນ ໃຫ້ຊີວິດນ້ອງອຽງເນາະ ໃຫ້ຊີວິດແບບໃດ ຄືວ່ານ້ອງອຽງເອົາໄປຊື້ຢາກິນ ນ້ອງອຽງກໍໃຫ້ນ້ອງອຽງມີສຸຂະພາບທີ່ດີ ຢາກໃຫ້ນ້ອງອຽງຊ່ວງ ຢາກໃຫ້ນ້ອງອຽງເຊົາຈາກໂລກໄພໄຂ້ເຈັບເນາະ. ອັນນີ້ກະຂອບບຸນຂອບຄຸນທຸກກຳລັງໃຈທີ່ຊັບພອດນ້ອງອຽງ ກະຂອບໃຈຫຼາຍໆທຸກຄົນ ຂອບໃຈຈາກໃຈຈິງ ສຳລັບທຸກຄົນທີ່ແບບເປັນຫ່ວງດ້ວຍໃຈເນາະ ພໍ່ແມ່ພີ່ນ້ອງກະຢູ່ທາງຕ່າງປະເທດພຸ້ນແຫຼະເນາະທຸກຄົນ ກະເອື້ອຍອ້າຍກະ ພີ່ນ້ອງເພິ່ນກະຫຼາຍໆຄົນທີ່ເຫັນແລ້ວກໍມາຖາມຄວາມເປັນຈິງນ້ອງອຽງ ກະຄືຊີວິດນ້ອງອຽງທີ່ຖ່າຍລົງໄປ ກະນ້ອງອຽງກະຊີວິດຈິງນ້ອງອຽງເລີຍແຫຼະເນາະ ເຮັດແນວໃດໄປແນວໃດ ກະອັນເປັນຈັ່ງໃດກະຄືຈັ່ງນຳສະເໜີໄປໃຫ້ທຸກຄົນຟັງ. ຖາມວ່າອັນນ້ອງອຽງຄືແບບໄປແບບຮັກສາດົນແລ້ວເນາະທຸກຄົນ ນີ້ມັນກະເຂົ້າປີແລ້ວເນາະ ດຽວນີ້ກະເດືອນ 10 ເດືອນ 10 ຖ້າເດືອນ 10 ຮອດວັນທີ 20 ນີ້ ຖືວ່າຄົບປີໜຶ່ງທີ່ນ້ອງອຽງເປັນມາ ແລະກະຮັກສາ ນ້ອງອຽງກະປິ່ນປົວມາຕະຫຼອດໃດ໋ ແຕ່ວ່າມັນບໍ່ດີບໍ່ເຊົາເນາະ ມັນກະຍັງອັກສົງອັກເສບໄປເລື້ອຍໆຫັ້ນນະເນາະ. ນ້ອງອຽງກະບໍ່ຮູ້ແນວຊິເຮັດ ທຸກຄົນກະໄດ້ແຕ່ຕໍ່ຢາກິນຢາ ກະຮູ້ສຶກວ່າໄຄດີຂຶ້ນ. ນ້ອງອຽງກະ ແຕ່ກະແບບຫາເງິນ ອັນຫຼັກໆແທ້ກະຄືແບບຫາເງິນແບບປິ່ນປົວບໍ່ທັນເນາະທຸກຄົນ ເພາະວ່າຈຸດໝາຍນ້ອງອຽງກໍວ່າ ຖ້າມີແບບມີເງິນມີຫຍັງກະຢາກໄປຮັກສາບ່ອນທີ່ດີ ຄືປະເທດໄທເນາະ ແຕ່ວ່ານ້ອງອຽງຫາກບໍ່ມີທຶນໄປ ນ້ອງອຽງກໍຢາກໄປຢູ່ ກະມີຫຼາຍຄົນແນະນຳເນາະ ໃຫ້ໄປທາງຝັ່ງໄທ. ອັນນີ້ກະຂຶ້ນກັບນ້ອງອຽງເອງ ຄອບຄົວນ້ອງອຽງກະ ບໍ່ມີເນາະທຸກຄົນ. ກະຄືຈັ່ງທຸກຄົນໄດ້ເຫັນນີ້ແຫຼະ ຊີວິດການເປັນຢູ່ເນາະ ບໍ່ໄດ້ຫາເງິນຫາຄຳໃສ ຊິເອົາໃສມາໄປນະ ຖ້າໄປກໍເປັນ 4-5 ໝື່ນບາດເນາະທຸກຄົນ ຈຶ່ງຊິສາມາດທີ່ຊິໄປໄດ້. ອັນນີ້ກະນ້ອງອຽງກະບໍ່ມີຄືໝູ່ ກະເລີຍກະບໍ່ໄດ້ໄປເນາະທຸກຄົນ ກະໄດ້ແຕ່ຕໍ່ຢາ ຂະໜາດຕໍ່ຢາກິນລ້ານໆກີບ ຖ້າເປັນເງິນໄທກໍປະມານ 2000 ເນາະ ຕໍ່ 6-7 ວັນນີ້ກະແບບຊິສູ້ບໍ່ໄຫວແລ້ວຫັ້ນນະທຸກຄົນ. ແຕ່ວ່າຖາມວ່ານ້ອງອຽງນີ້ຢາກດີຢາກເຊົາບໍ່? ຢາກເຊົາທຸກຄົນ ແຕ່ກະຄວາມຈຳເປັນເນາະ ຄວາມຈຳເປັນກັບເຮົາບໍ່ມີ ກະຊິໄປກູ້ໄປຢືມ ເຮົາກະຊິໄປກູ້ໃສໄດ້ເນາະ. ຄັນເວົ້າເລື່ອງກູ້ຢືມ ກະຂອບໃຈເນາະ ສຸດທ້າຍກະຂອບໃຈ FC ຫຼາຍໆ ທີ່ເປັນຫ່ວງເປັນໃຍ ແລ້ວກະຖາມຂ່າວ ສົ່ງກຳລັງໃຈມາໃຫ້ນ້ອງອຽງ ແລ້ວກະມາຊັບພອດນ້ອງອຽງທາງດ້ານຊ່ອງຢູທູບເນາະ ບໍ່ວ່າຊ່ອງຢູທູບ ເຟສບຸກເນາະ ທີ່ໃຫ້ການຕິດຕາມ ແລະກໍເປັນຫ່ວງເປັນໃຍນ້ອງອຽງ. ອັນນີ້ກະກາບຂອບບຸນຂອບຄຸນພໍ່ແມ່ຫຼາຍໆ ຂໍໃຫ້ທຸກຄົນ ແລ້ວກະຂອບໃຈຜູ້ໃຫຍ່ໃຈບຸນທຸກຄົນທຸກທ່ານເນາະ ທີ່ເຂົ້າມາເບິ່ງນ້ອງອຽງໄລຟ໌ສົດ ກໍມາໂຍນຫຼຽນໂຍນສະຕິກເກີໃຫ້ນ້ອງອຽງເນາະ. ກະເງິນທີ່ນ້ອງອຽງໄດ້ມາ ຖ້າມັນຮອດກະໄດ້ມາກະເອົາໄປປິ່ນປົວນ້ອງອຽງນີ້ແຫຼະທຸກຄົນ ຊື້ແນວຢູ່ແນວກິນບໍ່ຮອດ ບໍ່ໄດ້ຊື້ເນາະ ນ້ອງອຽງກະເກັບໃຊ້ແຕ່ຢາຢ່າງດຽວເນາະ. ອັນນີ້ກະກາບຂອບໃຈນຳພໍ່ແມ່ພີ່ນ້ອງເຮົາທຸກຄົນ. ບາຍບາຍ.